ເປີດພາບມາກະ ບ່າວບ້າງກະຊິໃຫ້ເບິ່ງຫ້ອງນອກຫ້ອງນ້ຳເນາະທຸກຄົນເນາະ. ບາງຄົນກະອາດຈະສົນໃຈວ່າ ແລ້ວລະບໍ່ ເຂົາໃຊ້ໄດ້ລະບໍ່ ຫຼືວ່າຈັ່ງໃດເນາະ. ກະບ່າວບ້າງກະໄດ້ເວົ້າໄປແລ້ວແຫຼະ ຕັ້ງແຕ່ເຮັດຫ້ອງນ້ຳມາກະບໍ່ໄດ້ມີເວລາໄປທາງໃດນະທຸກຄົນເນາະ. ອັນນີ້ຄືຈະເປັນດ້ານຫຼັງເດີພີ່ນ້ອງເດີ. ດ້ານຫຼັງນີ້ຄືກໍ່ເສີຮຽບຮ້ອຍແລ້ວເນາະ. ອັນນີ້ກະວ່າງໆພຸ້ນແຫຼະ ຈັ່ງຊິເອົາຂີ້ດິນຕົວນັ້ນຂຶ້ນມາຖົມໃຫ້ມັນພຽງເລີຍນະທຸກຄົນ. ໂອ້ ຈັກຈັ່ນກໍອອກແລ້ວເດີທຸກຄົນເອີຍ ຈັກຈັ່ນເລີ່ມມີແລ້ວ. ກໍຄືມື້ນີ້ກໍມາຊິຣີວິວໃຫ້ເບິ່ງເນາະ ບ່າວບ້າງຊິຣີວິວໃຫ້ເບິ່ງ ພາພໍ່ແມ່ພີ່ນ້ອງເບິ່ງຫ້ອງນອກຫ້ອງນ້ຳ ກໍຈະປະມານນີ້ທຸກຄົນເອີຍ. ອັນນີ້ກໍຄືເຮົາໃຊ້ໄດ້ປົກກະຕິແລ້ວ. ກະທາງຂ້າງຫຼັງນັ້ນກໍຈະເປັນເດີ່ນຢູ່ ວ່າງຢູ່ທາງຫຼັງເນາະ. ເຮົາໃຊ້ໄດ້ປົກກະຕິເນາະ ແຕ່ວ່າຍັງບໍ່ທັນໄດ້ຊື້ອຸປະກອນອີ່ຫຍັງມາເນາະ. ທາງໜ້າເຫັນບໍ່? ທາງໜ້າຍັງບໍ່ທັນໄດ້ເທຊ້ຳເດ້ ວ່າຊິເທຂຶ້ນມາລະດັບນັ້ນເນາະ ເທພື້ນນະ ລະດັບທີ່ແມ່ບ່າວບ້າງຖົມດິນໄວ້ນີ້ແຫຼະເນາະ. ກະຮອດພີ້ແຫຼະ ປະມານແມັດໜຶ່ງ ແມັດປາຍ ປະມານນີ້. ນີ້ນ້ຳກໍຈະໄຫຼມານີ້. ແລ້ວບ່າວບ້າງຊິຂຸດໃຫ້ມັນເປັນຄອງໄວ້ເນາະ. ດຽວເອົາຈົກກ່ອນເດີທຸກຄົນເດີ ມັນໄມ່ມີເວລາເຮັດນະນະພີ່ນ້ອງເອີຍ. ອັນນີ້ກໍຄືນ້ຳໄຫຼລົງມາເນາະ ໄຫຼລົງມາແລ້ວກໍຈະໃຫ້ມັນໄປໃສ່ກົກໝາກນາວເນາະ ໝາກນາວມະຍົມ ປະມານນີ້. ອັນນີ້ຈະເປັນກົກຕຳດິນເດີພີ່ນ້ອງ ຕຳດິນເນາະ. ວ່າງໆແລ້ວຊິເຮັດຄ້າງເຮັດອັນນີ້ໃສ່ນີ້ແຫຼະ ນີ້ຊິພັງຫຼັກ ຂຸດແລ້ວກໍຊິພັງຫຼັກຕົວນີ້ຂຶ້ນ ແມ່ເພິ່ນດຶງອັນນີ້ລົງມາ ກຳລັງຊິເປັນໝາກກົກມະນາວຕົວນີ້ ປູກມາຊິຮອດ 3-4 ປີແລ້ວບໍ່ຈັກເລີຍ ຫາກໍຊິເປັນນີ້. ມັນກະດິນມັນເປັນຫີນນະທຸກຄົນ ປູກຍາກ ຄັນບໍ່ຫົດນ້ຳອີ່ຫຼີຫຼໍນະ. ມາ ດຽວມາເບິ່ງຂ້າງໃນເດີ. ຄືເຮົາໃສ່ປະຕູໄຂອອກທາງຂ້າງນອກ ລືມເຫັນເນາະ ເພາະວ່າບໍ່ເຄີຍເຮັດຫ້ອງນ້ຳຈັກເທື່ອເດ້ທຸກຄົນ. ອັນນີ້ເປັນຂ້າງໃນເດີ ຂ້າງໃນຈະປະມານນີ້. ຕົວນີ້ກໍຍັງບໍ່ທັນໄດ້ນັ້ນຊ້ຳ ບາງຄົນນະຊິວ່າ ເພິ່ນປະເຮັດຫຍັງນີ້ນະ ເພາະວ່າເຮົາຊິໄດ້ເອົາປູນຈິກໄວ້ຢູ່ ຍັງບໍ່ທັນໄດ້ເຮັດຊ້ຳທຸກຄົນເດ້. ປະມານນີ້ ເປັນສັງກະສີຮຽບຮ້ອຍທຸກຄົນເອີຍ ແໜ້ນໜາເນາະ. ຝົນບໍ່ຕົກຫ້ຳແລ້ວບັດນີ້. ເປັນຂ້າງນອກຕົວນີ້ ທຳອິດວ່າຊິຍ້າຍບ່ອນອາບນ້ຳມາໄວ້ພີ້ ບັດແມ່ເພິ່ນວ່າຢ້ານຜູເພິ່ນຕາຍເນາະ ເພາະເພິ່ນແຂ້ວມ້າເດ້ທຸກຄົນ ເພິ່ນແຂ້ວມ້າ ແລ້ວເພິ່ນຕ້ອງໄດ້ຫົດນ້ຳຜູຕະຫຼອດເດ້ນີ້. ນີ້ ອັນນີ້ຈະເປັນຜັກກະໂດນທຳມະຊາດ ໃບມັນຫຼົ່ນແລ້ວ ຍາມນີ້ມັນແຕກຍອດເນາະ ແຕ່ວ່າບົ້ງກໍກິນ ກິນນະ ບົ້ງອັນນີ້ເນາະ ກິນຮຽນມາເລີຍ. ເວລາອາບນ້ຳອາບຫຍັງກໍອາບຢູ່ນີ້ແຫຼະທຸກຄົນເດ້. ເວລາອາບນ້ຳກໍຢູ່ນີ້ເນາະ ຫ້ອງນ້ຳຢູ່ພຸ້ນ ມານີ້. ແຕ່ກີ້ກໍບໍ່ໄດ້ມີຫ້ອງນ້ຳດອກ ໄປໃຊ້ຫ້ອງນ້ຳລວມເນາະ ກໍຄືແລ່ນເຂົ້າປ່າພຸ້ນແຫຼະ. ບາງຄົນກໍຍັງບໍ່ຮູ້ຈັກເນາະ ຫ້ອງນ້ຳລວມຄືຫຍັງ ປະມານນີ້. ກໍຄືມີແຕ່ແລ່ນເຂົ້າປ່າແຫຼະ ແຕ່ກີ້ກໍ ເງິນບໍ່ພໍຊິເຮັດ ພໍ່ແມ່ພີ່ນ້ອງເອີຍ ໄດ້ຊ່ຳໃດຊ່ຳໜຶ່ງກໍເອົາໄປໃຊ້ຈ່າຍແນວອື່ນ ກໍໝົດໄປ. ເງິນດ້າມລະພັນລະ 2000 ເນາະ ມັນບໍ່ສາມາດເຮັດໄດ້ນະ. ດຽວໄປເບິ່ງນ້ຳເຮືອໂງ່ກ່ອນເດີພີ່ນ້ອງເດີ ເບິ່ງນ້ຳເຮືອໂງ່ເຖິກກ່ອນ. ອັນນັ້ນມັນຫິວນ້ຳ ລົ້ມ. ແລ້ວກໍຢາກກິນນ້ຳໂດນ ປິ່ນເວ ປິ່ນເວ ຫຍັງ ງົວເຖິກນີ້ກໍເລີ່ມໃຫຍ່ແລ້ວ ແມ່ເພິ່ນຊື້ມາໂຕລະ 3 ລ້ານ 3 ລ້ານປາຍບໍ່ ກໍເລີ່ມໃຫຍ່ແລ້ວທຸກຄົນເດ້. ເບິ່ງແດ່ເຟືອງທີ່ເຮົາຂົນມາ ຈົນຢາກໝົດເນາະ. ແຕ່ກີ້ງົວສອງໂຕ ແລ້ວກໍພໍດີຂາຍອອກໂຕໜຶ່ງ ມັນໂສ້ເລີຍ ກໍເລີຍຂາຍອອກ. ອໍ ແດດແຮງເດ້ທຸກຄົນເດ້ ແດດແບບວ່າຄືຊິຮອດເດືອນ 4 ເດືອນ 5 ຫັ້ນນະ ຮອດເດືອນ 4 ເດືອນ 5 ມັນກໍແດດແຮງຫຼາຍທຸກຄົນ. ແຕ່ວ່າຝົນທາງນີ້ກໍບໍ່ຄ່ອຍຕົກນະ ບໍ່ເຫັນຝົນຟ້າຫຍັງຕົກເລີຍ. ເຫັນບໍ່ ບ່ອນອາບນ້ຳກໍຊິມີພູ ມີຜັກ ຊັບພູເນາະ ຈະປູກໃສ່ບໍລິເວນທີ່ອາບນ້ຳທຸກຄົນ ເພາະວ່ານ້ຳມັນຊຸ່ມເດ້ນີ້ແຖວນີ້. ໂອ້ ເພື່ອຊິເປັນທຸກຄົນ ເພື່ອຊິເປັນເນາະ ກົກຊັບພູນີ້ ຍາກຂະໜາດ ຕິດຍາກຂະໜາດເລີຍ. ບັດມັນເປັນແລ້ວກໍເຕັມໝົດເລີຍເນາະ ແຕ່ກີ້ບໍ່ທັນມີ ແລ້ວກໍເອົາມາປູກ ເອົາມາປູກຈົນໄດ້ຊື້ເຂົາມາປູກນີ້ ຢາກໄດ້ຮະ. ບັດນີ້ ໂອ້ຍ ຫຼາຍໂພດ ບັດນີ້ຂໍແຕ່ມີຝຸ່ນມີຫຍັງໃສ່ ຮອດຍາມຝົນນີ້ຂຽວງາມເລີຍຄົນແຖວນີ້. ແລ້ວກໍນີ້ ທຸກຄົນເຄີຍເຫັນບໍ່ນີ້ ກົກຫຍັງ? ອັນນີ້ຄືຕົ້ນກາເຟເດີນີ້ເດີ ກິນແຕ່ໃບມັນນີ້ກໍເມົານະ ຕົ້ນກາເຟເດີນີ້ ນີ້ ນີ້ ກາເຟ ອັນນ່າ ໃຫ້ນ້ອງເອົາມາໃຫ້ເນາະ ແຕກຍອດແລ້ວເດ້. ບໍ່ຮູ້ວ່າຊິເອົາລົງຢູ່ໃສແຫຼະ ເພາະເອົາລອງມາປູກເບິ່ງ ບ້ານເຮົາມັນຊິເປັນບໍ່ ມັນຊິຕິດບໍ່. ມັນບໍ່ເປັນໝາກກະເປັນໃບກໍຍັງດີທຸກຄົນ ເອົາໄປກິນກັບລາບກັບກ້ອຍຫຍັງກໍໄດ້ ໄປກິນກັບພວກລາບພວກກ້ອຍນີ້ແຫຼະໄດ້ ຕົວນີ້ເນາະ ເພາະມັນເປັນໃບມັນໆນະທຸກຄົນ ລັກສະນະຄ້າຍກັບຜັກກະໂດນ ແຕ່ວ່າຕົວນີ້ມັນຈະມັນ ຜັກກະໂດນຈະຝາດ ແຕ່ວ່າສາມາດກິນໄດ້ເນາະ. ປະມານນີ້ແຫຼະທຸກຄົນເອີຍ ນີ້ກະເຮືອນຊານບ້ານຊ່ອງກະບໍ່ໄດ້ໃຫຍ່ບໍ່ໄດ້ຫຍັງດອກເນາະ ແລ້ວກະຢູ່ນຳແມ່ຢູ່ນຳອັນນີ້ແຫຼະເນາະ ຍັງບໍ່ທັນໄດ້ມີຄອບມີຄົວດອກ ວ່າວ່າງກໍໄດ້ ກໍເລີຍວ່າເຮັດຫ້ອງນ້ຳໄວ້ພໍໄດ້ໃຊ້ຫັ້ນແຫຼະທຸກຄົນເນາະ. ເພາະວ່າຄູ່ມື້ນີ້ເພິ່ນຊິແລ່ນເຮົາປ່າເຮົາອັນນີ້ກໍບາງເທື່ອພີ່ນ້ອງ ຫຼືວ່າໝູ່ຄູ່ມາຫຼິ້ນມາຢາມນຳກໍ ໂອ້ຍ ລຳບາກເດ້ ຫ້ອງນ້ຳຢູ່ໃສເຮີ້ຍ ວ່າຊັ້ນ ແລ່ນເຮົາປ່າວ່າ ບໍ່ມີຮອດປ່າເນາະ ປ່າກໍແປນໝົດແຫຼະ ມັນກໍລະອາຍແຫຼະເນາະ ແບບນັ້ນເນາະ ເລີຍເຮັດໄວ້ເນາະ. ອັນນີ້ກໍປ້າເພິ່ນອັນນັ້ນເອົາເງິນໃຫ້ເນາະ ບໍ່ແມ່ນວ່າເຂົາວ່າວ່າງມີເງິນເນາະທຸກຄົນເດ້ ກໍເລີຍປ້າເພິ່ນຊ່ອຍມາ ກໍເລີຍໄດ້ເຮັດທຸກຄົນເນາະ. ຄືແນວນັ້ນແຫຼະ ເວົ້າສູ່ພໍ່ແມ່ພີ່ນ້ອງຟັງເນາະ ພີ່ FC ກໍຈະຮູ້ຈັກນະ. ມື້ນີ້ລົມແຮງເດີພີ່ນ້ອງເດີ ເບິ່ງນີ້ ກ້ວຍນະ ມັນຊິຫັກແຫຼະ. ຢູ່ເຂດຊົນນະບົດນີ້ເນາະ ຈະພາກັນມັກແບບປູກໃສ່ສານເນາະ ເປັນກົກກ້ວຍກົກພ້າວກໍດີ ເພາະວ່າມັນຊຸ່ມ ມັນຊຸ່ມແລ້ວເຮັດໃຫ້ຕົ້ນພ້າວຕົ້ນກ້ວຍນີ້ຕິດເນາະ. ນີ້ເຫັນບໍ່ ຄືແມ່ວ່າວ່າງມັກປູກ ແມ່ວ່າວ່າງລະມັກປູກ ມັກປູກຫຍັງຕ່າງໆນະ ເອົາໄຮ່ເອົາມາໃຫ້ ແລ້ວກໍວ່າວ່າງເອົາມາເປັນຕົ້ນຢາເນາະຢານາງ ເຊິ່ງເອົາມາໝົດເນາະ ກົກຜັກໜອງຜັກນອກ ແຕ່ວ່າປູກແລ້ວມັນບໍ່ເປັນເນາະ ຄືກໍໄຜ່ນີ້ລະມັກປູກເດ້. ອັນນີ້ ນີ້ກົກເຕີຍເດີ ເຕີຍຫອມ ເຕີຍຫອມນີ້ກະເພື່ອຊິໄດ້ທຸກຄົນເອີຍ ເອົາມາກະ ເອົາມາເບນ້ອຍໆໜຶ່ງ. ນີ້ ແຕ່ວ່າຢູ່ພີ້ມັນບໍ່ໄຫວແບ້ ແບ້ມັນເຂົ້າມານີ້ກິນໝົດນີ້ເນາະ. ສຽງກ້ອງແກ້ງກ້ອງແກ້ງ ຜູ້ແບ້ເຂົາສຸພຸ້ນລະ ແຕ່ວ່າເຂົາປ່ອຍມາແລ້ວມັນມາກິນ ເຫັນໝົດເລີຍນີ້. ນີ້ຄືກົກໝາກອັນນີ້ ກົກໝາກເມົານີ້ ເຫັນໝົດເລີຍ. ມັນເຂົ້າມາກິນນະ ບໍ່ໄດ້ຫຍັງ. ເອົາ ມານີ້ແຫຼະທຸກຄົນ ຂອບບຸນຂອບຄຸນພໍ່ແມ່ພີ່ນ້ອງເດີ ທີ່ເຂົ້າມາຮັບຊົມເບິ່ງ ແລະ ຕິດຕາມບໍ່ຂ້າມໂຄສະນາ. ພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ ອັນນີ້ບ່າວຫວ່າງຖ່າຍໃຫ້ເບິ່ງເນາະ ຢູ່ໃນເຮືອນ ແລ້ວກະໃຫ້ເບິ່ງຫ້ອງນອກຫ້ອງນ້ຳແດ່ ຢູ່ໃນສວນຄົວນີ້ແຫຼະ ບໍ່ໄດ້ມີອີ່ຫຍັງເນາະ. ປູກຜັກປູກຫຍ້າໄປ ອາຊີບຫຼັກໆ ກໍຄືເຮັດນາທຸກຄົນເນາະ. ໃນວິດີໂອໜ້າພົບກັນໃໝ່ ພໍ່ແມ່ພີ່ນ້ອງ. ສະຫວັດດີ ສະບາຍດີໝົດທຸກຄົນເດີ.